ເອົາ ນີ້ເດ້ ເຮືອນທີ່ວ່າເພິ່ນເຈົ້າຂາຍເນາະ ພີ່ນ້ອງເນາະ ໃນລາຄາ 7000 ບາດແມ່ນບໍ່? FC ຫຼາຍຄົນກໍວ່າ ໂອ້ຍ ຄືແພງແທ້ ເຮືອນ 3 ລ້ານ 8 ຫັ້ນນະ ກະດ່າມ້າດ່າສາວນາງຢ່າງຍົກໃຫຍ່ ບາງຄົນກໍຂໍປະນາມເລີຍ. ເບົາອີ່ຫຼີກໍເລີຍອຶ້ງເລີຍ ສຳລັບອັນນັ້ນເນາະ ເລື່ອງຂອງເລື່ອງກໍຄືບໍ່ດ່າລາວກໍໄດ້ ພີ່ນ້ອງເອີຍເນາະ ລາວກໍຂາຍຕາມນ້ອງລາວບອກຫັ້ນນະ ນ້ອງລາວບອກແນວໃດ ລາວກໍຕ້ອງໄດ້ເຮັດຈັ່ງຊັ້ນ ເພາະວ່າມັນບໍ່ແມ່ນທີ່ດິນຂອງລາວ. ລາວໜ້າໃຈດີສ່ຳໃດແລ້ວ ພີ່ນ້ອງ ທີ່ໃຫ້ນ້ອງໂອຍຢູ່. ຫຼັງຈາກທີ່ຂາຍໄປແລ້ວ ກໍຊັ້ນນ້ອງໂອຍບໍ່ໄດ້ມີບ່ອນນອນໃດ ພີ່ນ້ອງເນາະ. ທີ່ເທີ ແຕ່ວ່າລາວເປັນຄົນດີຢູ່ ແຕ່ວ່າລາວພັດຖືກດ່າໂດຍທີ່ໄຮ້ເຫດແລະຜົນເນາະ. ອັນນີ້ກໍໄດ້ ແລ້ວມີ FC ຫຼາຍທ່ານວ່າຢາກໃຫ້ບໍລິຈາກໃຫ້ນ້ອງໂອຍເລີຍ ລາວກໍບໍ່ແມ່ນຂອງລາວເອງ ພີ່ນ້ອງຕ້ອງເຂົ້າໃຈໂຕນີ້ໄດ໋ ພີ່ນ້ອງເນາະ. ຝາກຕິດຕາມບ່າວໂອລິແດ່ເດີ ພີ່ນ້ອງເບິດສູ່ຜູ້ສູ່ຄົນ. ສະບາຍດີ ສະບາຍດີພີ່ນ້ອງເດີ ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນພີ່ນ້ອງ. ມື້ນີ້ບ່າວໂອລິກໍມາເບິ່ງເຮືອນຂອງເອື້ອຍນາງທີ່ວ່າຢາກຂາຍຫັ້ນນະພີ່ນ້ອງ ນ້ອງລາວໄດ້ຢາກຂາຍພີ່ນ້ອງເນາະ. FC ຢ່າວ່າຊັ້ນວ່າຊີ້ເດີພີ່ນ້ອງ FC ຄອມເມັນຫຼາຍໆ ມີທັງດຣາມາ ແລະກໍບໍ່ດຣາມາພີ່ນ້ອງເນາະ ຫຼາຍຢ່າງຫຼາຍຄົບສູດ. ໄປເບິ່ງນຳກັນພີ່ນ້ອງ. ເອົ້າ ທີມງານ ຈະໄດ້ໄປເບິ່ງ ຕວດສອບເບິ່ງເຮືອນວ່າລາຄາອັນນັ້ນບໍ່? ເຫັນແລ້ວບໍ່? ລຸງໂອຍໄປໃສຈ້ະ? ນີ້ລະພີ່ນ້ອງ ເຮືອນທີ່ວ່າ FC ວ່າຄືແພງແທ້ນະ ແຕ່ວ່າເອື້ອຍນາງລາວກໍທຳຕາມໜ້າທີ່ລາວ ກໍຄືຂາຍໃຫ້ນ້ອງເນາະພີ່ນ້ອງເນາະ ບໍ່ແມ່ນວ່າລາວເອງ. ເບົາຫຼີຊິຕວດສອບເບິ່ງວ່າມັນດອກບໍ່ ຫຼືບໍ່ດອກນະ ໃຫ້ FC ເບິ່ງນຳກັນເນາະ. ອັນເດ ແຕ່ຜ້າກະຈາດນີ້ມັນໃຊ້ບໍ່ໄດ້ຢູ່ແລ້ວ ຜ້າກະຈາດນີ້ ນີ້ ພວກຄືພວກຄາງ ໂອ້ ຍັງໃຊ້ໄດ້ເດີ ພວກຄາງພວກຫຍັງນີ້. ອໍ ທີ່ໂທ້ ນີ້ ນີ້ ຍັງໃຊ້ໄດ້ຢູ່ ຕັດອອກໂຕໃດມັນອັນນັ້ນ. ເອົ້າ ບັກແຂ້ງກໍມີນະພີ່ນ້ອງ ແຖມບັກແຂ້ງນຳ. ອໍ ທີ່ໂທ້ ທີ່ໂທ້. ສັງກະສີກະໂຕເພໂຕບໍ່ແຫຼະພີ່ນ້ອງເນາະ ບາງໂຕກໍຍັງໃຊ້ໄດ້ ບາງໂຕກໍຍັງໃຊ້ບໍ່ໄດ້ ເບິ່ງໄປເລື້ອຍໆ. ໃສລະ ເຈົ້າຂອງເຮືອນໂອຍນະ? ມາແລ້ວ. ຫ້ອງນ້ຳກໍຂາຍບໍ່ນີ້? ບໍ່ໄດ້ ພວກເຄື່ອງລຸ່ມມັນກໍຍັງຄັກຢູ່ໄດ໋ ບ່າວບອດ. ນະ ມີແຕ່ແຂງໆ ພວກຕົງພວກຄາງນີ້ຍັງຄັກຢູ່ 5000 ນີ້ອາດຈະມີໂອກາດເນາະ. ໂອ້ ເອົ້າ ໜຸ່ມໂອຍມາແຕ່ໃສຊັ້ນນະ? ເອົ້າ ມາແລ້ວບໍ່ນະ ເຈົ້າຂອງເຮືອນຕົວຈິງ ມາແລ້ວ. ພີ້ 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 ຂຶ້ນມາ ຂຶ້ນມາ. ໂອ້ ໜຸ່ມໂອຍນີ້ ມາ ຂຶ້ນເຮືອນບໍ່? FC ນີ້ຍ້ອງນະ ໜຸ່ມໂອຍນີ້ບໍ່ຕ້ອງບອກວ່າສະບາຍດີເນາະ ສະບາຍດີກ່ອນເນາະ ລາວຮູ້ຈັກຄວາມ. ແມ່ນ ເລີ່ມຕຸ້ຍແລ້ວເດ້ໜຸ່ມໂອຍ. ເຈີເຜີເບົາຫຼີເຂົ້າໄປ ໄປ ຂຶ້ນໄປເທິງກັນແລ້ວກັນ ມັນຈັ່ງມີໝ່ອງນັ່ງ. ເຊີນໜຸ່ມໂອຍເລີຍ ເຊີນໜຸ່ມໂອຍເລີຍ. ວ່າແຕ່ຄົນບັກໃຫຍ່ ຄັນໄດນ້ອຍໆ ໂອ້ ເປັນຕາຢ້ານຫັກ ລະວັງເດີ ມັນຫັກແລ້ວມັນບາດຫຳ ຫຳຂາດ ລະວັງເດີເຮຍເຈົ້ານະ. ເບິ່ງ ຂ້ອຍຊິລອງຂຶ້ນເບິ່ງ ຈ້ຳໃຫ້ແດ່ ເຈົ້າກັບໜຸ່ມໂອຍ ຂ້ອຍວ່າເຈົ້າລະຊິໜັກກວ່າ. ບໍ່ ບໍ່ ຕຽງກໍຍັງຫັກບໍ່ບອດນະ? ແມ່ນ ຕຽງກໍຫັກຍ້ອນເຈົ້າ. ຄ່ອຍເດີ. ໂອ້ຍ ຢ່າໄປຫຍຸ້ມນະເຮຍ ບໍ່ ບໍ່ ລອງຢຽບ ມັນອັນຕະລາຍຈັກໜ້ອຍ ມັນຊິນັ້ນນະ ຈັກໜ້ອຍມັນຫັກເດີ ເຮືອນເພິ່ນທັນໄດ້ຂາຍ ພວກເຈົ້າຊິເປັນໂທດເນາະ. ນັ້ນແຫຼະ ໄດ້ໃໝ່ໄດ໋ ເອົາໃໝ່ໄດ໋. ໂອ້ ທີເດີ ຢູ່ຂ້າງໆໃຫ້ FC ເບິ່ງເຮືອນຫຼັງນັ້ນເດ້ ເຮືອນໃຜເຮືອນຫຼັງນະ? ເຮືອນເອື້ອຍນາງອີກນີ້ກໍໄດ້ ເຮືອນເອື້ອຍນາງຄືເກົ່າ ສອງຫຼັງເລີຍໄດ໋. ເອື້ອຍນາງໄປໃສວ່າມື້ນີ້ຄືງຽບແທ້? ງຽບ ງຽບ ງຽບເຫງົາ ງຽບເຫງົາເສົ້າອາລົມ. ໂອ້ ແຕ່ຫົວຊິງໄຄກໍຫຼາຍ ຫົວຊິງໄຄເຄື່ອງບໍ່ນີ້ ຫຼືຫົວຊິງໄຄແທ້? ຈັ່ງວ່າ ແມ່ນເພິ່ນແຖມຫົວຊິງໄຄບໍ່ ບໍ່ຈັກ. ໂອ້ ມີປອກ ກອກໃຜນີ້? ອຸ້ຍ ອຸ້ຍ ມີອະໄລໃນກອກ? ໂອ້ ຫົວຍັງໄຄແທ້ເລີຍໄດ໋ ບ່າວວຽງ. ບ່າວລີຊິຣີວິວເບິ່ງເຮືອນຫຼັງນີ້. ນີ້ແຫຼະພີ່ນ້ອງເນາະ ເຮືອນແຕ່ລະຫຼັງ ຫຼັງນີ້ກໍໄດ້ເສົາແດ່ ໄດ້ສັງກະສີແດ່ ກະຈາດນີ້ບໍ່ໄດ້ພີ່ນ້ອງເນາະ ແຕ່ວ່າພວກໄມ້ຕົງໄມ້ຂາງມັນນີ້ໜ້າຈະໄດ້ ຖ້າ FC ຊິຊື້ນະ. ແຕ່ຖ້າບໍ່ຖືກ ບາງຄົນກໍວ່າຄືວ່າຊື້ບ່ອນດິນທີ່ຄົນຕາຍໃສ່ ກໍເບົາລີບໍ່ຢາກໃຫ້ວ່າຈັ່ງຊັ້ນດອກພີ່ນ້ອງ ເພາະວ່າພໍ່ແມ່ເຂົາເນາະ ພີ່ນ້ອງເອີຍ. ນີ້ແຄ່ຊິໃຊ້ບໍ່ໄດ້ ກໍເປັນຜ້າກະຈາດກັບສັງກະສີ. ໃຊ້ຕາບໍ່ໂລດ ເອົາ ມັນເຂົ້າມາໃນນີ້ມັນມືດເດ້ ບໍ່ໄດ້ໃຊ້. ແທ້ນີ້ເຈົ້າເພິ່ນເນາະ ຂອງແທ້ແຮງ. ມາຄຸຍກັບໜຸ່ມໂອຍ ເສົາໜ້າ 12 ບໍ່ພີ່ນ້ອງ ໜ້າ 15 ໜຸ່ມໂອຍເງົາ ຫຼໍ່ດິ ໜຸ່ມໂອຍບາດນີ້. ເອົາເລີຍ ຕັດຜົມແລ້ວໄປຢືນຮຽງກັບຂ້ອຍ ເຂົາຈົນເອີ້ນແຝດພີ່ແຝດນ້ອງໃນຄອມເມັນເຂົ້າມາ ເຂົາກໍຖ່າຍຄລິບ ຖ່າຍຮູບໃຫ້ເຂົ້າມາເນາະ. ແມ່ນບໍ່? ເຂົາກໍຖ່າຍຮູບໃຫ້ບໍ່? ແມ່ນ. ເອົາເລີຍ ແຝດພີ່ແຝດນ້ອງແລ້ວ ວ່າວຽງເຂົາວ່າ. ໜຸ່ມໂອຍບໍ່ນີ້? ໜຸ່ມໂອຍ. ທີເດີ ມື້ນີ້ເວົ້າ ສະບາຍດີກ່ອນໜຸ່ມໂອຍ. ຕຸ້ຍແຮງໜຸ່ມໂອຍມື້ນີ້ ເນາະ ຄືຕຸ້ຍແທ້ວະ. ໜ້າລາວຄືເບັງເນາະ. ເອກະລັກຂອງລາວນີ້ ຕ້ອງເອົາແວ່ນຄືນຫຼັງ. ແວ່ນຕາຫັ້ນເດ້ ເນາະ ແຕ່ວ່າມັນຄືໆແລ້ວເນາະ. ມື້ນີ້ຍິ້ມແຍ້ມແຈ່ມໃສເບິດມື້ ມື້ນີ້ທາງໜຸ່ມໂອຍເນາະ. ໜຸ່ມໂອຍໄດ໋ ແມ່ນ. ອ້າວ ໄປທ່ຽວນຳເຮົາກໍເບິດມື້. ແມ່ນ. ຂົນໄມ້ຂຶ້ນລົດ. ດີເທົ່າວ່າຍັງບໍ່ໄດ້ມີຜູ້ໃດມາເນາະ. ແມ່ນ. ບໍ່ມີຜູ້ໃດມາ ກັບລາວເຫັນຄລິບຂ່າວວ່າຈະໄດ້ໂທລະສັບນີ້ນະ ກໍມັນ ຊິຍິ້ມມັນໄດ໋. ແມ່ນ. ດຽວເບົາລີຊິລົງຊື້ໂທລະສັບຢູ່ລ່າງກ່ອນ. ໂດຍ ໂດຍ ໂດຍ. ໃຫ້ໜຸ່ມວັດກັບໜຸ່ມໂອຍກັບໜຸ່ມວຽງ. ແມ່ນ ຕ້ອງໃຫ້ມັນເປັນຄົນລະມຸມແດ່ຈັກໜ້ອຍ. ມັນຊິຄືກັນເກີນໄປບໍ່? ແມ່ນ. ເອົາເຂົ້າເລື່ອງເລີຍ ບ່າວວຽງເອີຍ. ເຫັນວ່າມີເລື່ອງມີລາວກໍໄດ້. ອໍ ບໍ່ໄດ້ມີເລື່ອງແຫຼະ ຊວນໜຸ່ມໂອຍ ມີຂ່າວດີແລ້ວ. ອໍ ມື້ນີ້ບໍ່? ມື້ນີ້ກໍມີແຕ່ວ່າພາໜຸ່ມໂອຍໄປຕັດຜົມ. ເອົາ ຫຼໍ່ຂຶ້ນເດ້ ຫຼໍ່ຂຶ້ນກວ່າເກົ່າ ພີ່ນ້ອງເອີຍເນາະ. ໃຫ້ FC ເບິ່ງ FC ກໍຫຼາຍມື້ແລ້ວ ແຕ່ວ່າເພິ່ນວ່າໃຫ້ຊວນຜົວນ້ອງເຕໄປນຳ ມາຊວນນີ້ລາວບໍ່ໄປ. ຕ້ອງໄປຊວນ ຍັງບໍ່ຈັກ ຍັງຄິດຊົງຢູ່ລາວວ່າ. ແລ້ວໄປແລ້ວ ໄປສອງໜຸ່ມນະ. ຢູ່ໃສ ຜົວນ້ອງເຕ? ເພິ່ນຈະເທື່ອງບໍ່? ໂດຍ. ມື້ໜ້າພຸ້ນແດ່ລາວເນາະ ໜຸ່ມໂອຍເນາະ. ໂດຍ. ອາດຈະເປັນມື້ໜ້າພີ່ນ້ອງເອີຍ ເພາະວ່າຖ້າລາວຢາກໄປກໍບໍ່ຍາກດອກ ຄຳວ່າລາວນັ້ນກໍອອກໄປຕັດຢູ່ນີ້ ຮ້ານທາງອັນໜຸ່ມໂອຍຕັດນີ້ກໍເພິ່ນຮຽນຈົບນຳຊ່າງຫຼອນເດ້ ຊ່າງຫຼອນດັງໆນັ້ນເດ້. ໂອ້. ອັນຕັດຜົມ ສ່ຽວໜຸ່ມໂອຍໄດ້ຕັດຜົມ. ແມ່ນ. ຢາກໄດ້ຊົງໃດກໍຈັດໄປໂລດເນາະ ຄົນຕົວເອງ. ຈະເພາະວ່າເຮົາຖາມຢູ່ພຸ້ນບໍ່ປາກເດ້ ລາວຄິດວ່າເຮົາພາໄປຮ້ານຜິດໃຈກູແລ້ວພວກນີ້. ຕອນມານີ້ ໂອ້ ລາວສັ່ງເອົາ ສັ່ງເອົາ ໝູ່ລາວ. ເນາະ ໜຸ່ມໂອຍ ຫຼັງຈາກທີ່ວ່າເຮົາເຮັດຄລິບໄປເມື່ອວານນີ້ ກໍມີ FC ລາວມາເດືອດກັນເຂົ້າມາເນາະ ກັບທາງເອື້ອຍນາງນີ້ແຫຼະ ທາງແມ່ນາງຂອງຊຸມເຈົ້ານີ້ແຫຼະ. ແຕ່ວ່າລາວນູ້ນນັ້ນນີ້ເນາະພີ່ນ້ອງ ໃນເລື່ອງຂາຍເຮືອນຂາຍຊານນີ້ ເຈົ້າມີຄວາມຄິດຄວາມເຫັນແນວໃດໜຸ່ມໂອຍ ທີ່ວ່າມີ FC ດ່າລາວ? ກໍຄິດວ່າເສຍໃຈແລ້ວ ທີ່ດ່າເພິ່ນກໍ ເພິ່ນໃຫ້ຢູ່ແຕ່ພຸ້ນມາກໍດີໃຈແລ້ວ ສຳລັບເພິ່ນ ເພິ່ນກໍດີນະ. FC ເຂົາມາຄອມເມັນດ່າເພິ່ນກໍ ທາງນີ້ກໍ ບໍ່ສຳບາຍໃຈປານໃດ. ແມ່ນ ບໍ່ສຳບາຍໃຈປານໃດ. ອັນທີ່ເພິ່ນໃຫ້ຢູ່ແຕ່ໃດມາກໍເປັນຄວາມແບບ ຄວາມດີຂອງເພິ່ນກໍ ຫຼາຍນະເນາະ. ແມ່ນ ກໍສ່ຳວ່າແມ່ຜູ້ໜຶ່ງແຫຼະວະ. ໂອ້. ປຽບທຽບເພິ່ນວ່າ ເພິ່ນເປັນແມ່ຜູ້ໜຶ່ງແຫຼະ. ເພາະວ່າທີ່ຜ່ານມານີ້ກໍທີ່ເຈົ້າຢູ່ເມາະໆແມະໆຢູ່ນີ້ກໍບໍ່ໄດ້ຍິນລາວເວົ້າແນວໃດບໍ່? ບໍ່ ບໍ່ເຄີຍໄດ້ຍິນເພິ່ນເວົ້າເຍາະໆແຍະໆໃສ່ຂ້ອຍນະ ກໍບໍ່ເຄີຍໄດ້ຍິນຈັກເທື່ອ. ວ່າຊິວ່າ ໂອ້ຍ ແນວນັ້ນແນວນີ້ ໂອ້ຍ ຈັ່ງຊັ້ນຈັ່ງຊີ້ກໍບໍ່ໄດ້ເວົ້າເນາະ. ບໍ່. ໂອ້ ມີແຕ່ວ່າເພິ່ນບອກວ່າຄົນດີໆແຫຼະ ທີ່ເພິ່ນບອກ ທີ່ເພິ່ນບອກຂ້ອຍກະ ໂອ້ ເພິ່ນບໍ່ສູ່ເວົ້າເຍາະແຍະໃສ່ຄົນດອກ. ບັດນີ້ແຫຼະ ເຈົ້າບໍ່ຢາກໃຫ້ FC ດ່າລາວເນາະ. ໂດຍ. ໜຶ່ງມາກະດິນກະບໍ່ແມ່ນດິນລາວເນາະ. ແມ່ນ ດິນ ເປັນດິນຂອງນ້ອງເພິ່ນ. ໂດຍ. ແລ້ວກະສິດກະບໍ່ແມ່ນສິດຂອງເພິ່ນອີກ ອໍ ສິດຂອງນ້ອງເພິ່ນນະ ແບບເພິ່ນມີເທົ່າແຕ່ວ່າເປັນຄົນຊື້ ແຕ່ວ່າບໍ່ແມ່ນເງິນເພິ່ນ. ເພິ່ນຝາກມາ ເພິ່ນຊື້ໃຫ້. ໂດຍ. ໂອ້ ໜຸ່ມໂອຍນີ້ລາວເຂົ້າໃຈທຸກສະຖານະການເນາະ. ແມ່ນ. ລາວເປັນຜູ້ໃຫຍ່ພໍໄດ໋ ລາວເຂົ້າໃຈເບິດ ແບບວ່ານູ້ນນັ້ນນີ້ ພີ່ນ້ອງເອີຍເນາະ. ອັນນີ້ລາວຢາກແກ້ດຣາມາ ເວົ້າງ່າຍໆຊະ ແກ້ດຣາມາ ແກ້ແບບບໍ່ຢາກໃຫ້ມີການຕໍ່ວ່າກັນນູ້ນນັ້ນນີ້ຫັ້ນແຫຼະ ພີ່ນ້ອງເອີຍເນາະ. ເພາະວ່າເພື່ອຄວາມສະບາຍໃຈ ເພາະວ່າບາງເທື່ອບາງທີຄົນເຮົາມັນມອງບໍ່ເຫັນອະນາຄົດເນາະ ໜຸ່ມໂອຍເນາະ. ໂດຍ. ບາງເທື່ອບາງທີເຮົາຊິໄດ້ເພິ່ງພາອາໄສເພິ່ນຢູ່ແບບນີ້ນະ. ໂດຍ. ມັນບໍ່ແມ່ນວ່າ ຄືວ່າບໍ່ແມ່ນແຕ່ບາງເທື່ອ ແຕ່ຕອນນີ້ເຮົາກໍຍັງນອນຢູ່ນີ້ຢູ່ເນາະ. ແມ່ນ. ບໍ່ແມ່ນແຕ່ວ່າບາງເທື່ອເດ້ ເອົ້າ ຕອນນີ້ເຮົາກໍຍັງຢູ່ນີ້ຢູ່ນະ. ແມ່ນ. ບໍ່ແມ່ນວ່າເພິ່ນມາບອກແລ້ວໃຫ້ເຮົາໄປໂລດ ບໍ່ແມ່ນໃດ໋. ແມ່ນ. ເພາະວ່າເພິ່ນຍັງເວົ້າຢູ່ ຄົນເຮົາເນາະ ແບບນ້ຳໃຈມັນຫາຍາກເດ້ເນາະເຮີ້ຍເນາະ. ມີແຕ່ວ່າຊ່ຳນີ້ເນາະ ທີ່ເຈົ້າຢາກເວົ້າເນາະ. ໂດຍ. ມີແຕ່ວ່າ ເຫັນວ່າ ອຸກໃຈ ພີ່ນ້ອງເອີຍ ເວົ້ານຳທີມງານວ່າຢາກມີເລື່ອງຊິເລົ່າເນາະ. ແມ່ນ ອຸກໃຈທີ່ວ່າ FC ດຣາມາ ບໍ່ຢາກໃຫ້ເກີດດຣາມາ ລາວວ່າ ຊິວ່າແນວໃດ ພີ່ນ້ອງເອີຍເນາະ. ຫຼາຍຄົນຫຼາຍຄວາມຄິດເນາະ. ຫຼາຍຄົນຫຼາຍຄວາມຄິດ ມີແຕ່ວ່າອ້າຍໆ ຫຼືວ່າທີມງານທຸກຄົນນີ້ກໍດີໃຈນຳ ທີ່ວ່າເຈົ້າກໍເລີ່ມລ່າເລີງສົດໃສ ແລ້ວກໍເຂົ້າມາປັບຕົວກັບທີມງານ ເປັນກັນເອງ ເວົ້າງ່າຍໆຊະເນາະ. ເປັນກັນເອງ ກໍຄືວ່າແບບບໍ່ໄດ້ນັ້ນນີ້ຫັ້ນນະເນາະ ເວົ້າດິ. ແມ່ນແລ້ວ ບໍ່ໄດ້ຢ້ານກ້ອງຄືແຕ່ເກົ່າເນາະ. ແຕ່ກ່ອນເນາະ ຕອນເຮົາມາຖ່າຍຕອນນ້ອງເຕປາຜົວເນາະ ຍ່າງຈຸດໆໆໆມາດິບຂຶ້ນທາງເຮືອນແມ່ນແລ້ວເນາະ. ຈົນຢ້ານ ຊຸມເຮົາຈົນຢ້ານ ເຮົາຈົນຢ້ານເນາະ ຢ້ານລາວຖືພ້າໄລ່ເດ້ ຢ່າເວົ້າດັງເດ້ວ່າ ຈັກໜ່ອຍລາວຖືພ້າໂລດ ລົງເຮືອນນີ້ຕາຍໂລດ ກູວ່າ ຈັກຊິປົບອອກທາງໃດວ່າຕອນນັ້ນນະ ເພາະວ່າຂ້ອຍບໍ່ຄ່ອຍຈັກກັບເຈົ້າເດ້ ບໍ່ດຶງກັນເດ້ຊະ. ແມ່ນ ວ່າຫາຊອກເບິ່ງໃນຄລິບບໍ່ຕຽງກັບ ເປັນພັນໆ ເປັນໝື່ນໆຄລິບ ໃຜຊິເຫັນເນາະ ວ່າຄລິບໃດແດ່ທີ່ເຈົ້າລາດຊຸຍໄປໃນກ້ອງລາວເນາະ. ເພາະແຕ່ກີ້ລາວບໍ່ໄດ້ຄ່ອຍຖ່າຍເດ້. ບໍ່ມີແລ້ວ ຂ້ອຍຊິເຂົ້າກ້ອງບໍ່ມີ. ບໍ່ມີເນາະ. ໂດຍ. ຫາກໍມາເຂົ້າກ້ອງ ຖ້າໄປກິນເຂົ້າເຮືອນແມ່ຕູ້ແກ້ວ ເຂົາບໍ່ບອດຖ່າຍນີ້ເນາະ. ໂດຍ. ອ້າຍເຂົ້າຫຼາຍແດ່ຫັ້ນນະ. ໂອ້ ແຕ່ຄານີ້ມານີ້ເນາະ. ແຕ່ກີ້ລະເຂົ້າແປັບໆໄປຊື່ນະ ແບບຜ່ານໆນະ FC ເພິ່ນກໍຄອມເມັນກັນເຂົ້າມາຢູ່ວ່າ ທາງໜຸ່ມໂອຍນີ້ເຂົ້າໄປແບບຜ່ານໆ ເພິ່ນວ່າ ເຂົ້າໄປແບບບໍ່ໄດ້ເຂົ້າແບບວ່າຈິງໆຈັງໆ ນັ່ງເວົ້ານຳກ້ອງນູ້ນນັ້ນນີ້ນະເນາະ ໜຸ່ມໂອຍ. ມີແຕ່ວ່າຫາກໍມາເລີ່ມເປີດໃຈຄຸຍກັບຢູທູບເບີ ຄ່າໂຄຈອນນ້ອງໄດ້ມາຢູ່ບ້ານເກົ່ານີ້ແຫຼະ ເວົ້າງ່າຍໆຊະ ແບບເປັນທາງການ. ນ້ອງໂອຍໄດ໋. ແມ່ນ. ເຮືອນຫຼັງນີ້ນີ້ຄັນ 3000 ນີ້ຂ້ອຍເດີຊິຊື້ເອົາ ຄັນ 3000 ຂ້ອຍຊື້ໄປເຮັດຖຽງນາ. ຊ່າງວຽງ ລົງເງິນກັບຊ່າງວຽງ ຊື້ຖຽງນາຊ່າງວຽງ ເຊຊິລົ້ມແຮງແລ້ວ. ເຈົ້າຊິອັນມາມ້າງບໍ່? ມາມ້າງເອົາ. ຄັນ 3000 ເດ້ລະ. ເຈົ້າປະເມີນໃຫ້ບໍ່? ແມ່ນໆ. ອໍ ເຮົາໃສ່ເອົາແປ້ນມັນເດ້ກັບເສົາ. ຄັນມັນໃກ້ ຫ້ວຍ ຂ້ອຍຊິເອົາຢູ່ ຄັນມັນໃກ້. ເທົ່າໃດລະ ເຈົ້າເອົາໄດ້? ສາມສີ່ພັນນີ້ແຫຼະ ແຕ່ບໍ່ເດີນກັນດອກ ທີ່ວ່າອັນນັ້ນເນາະ. ນ້ຳພັນນີ້ແຫຼະ ເວົ້າຈ່ອຍ. ພີ່ນ້ອງເອີຍເນາະ ກະບໍ່ມີຫຍັງຫຼາຍພີ່ນ້ອງເນາະ ມື້ນີ້ກະບໍ່ມີຫຍັງຫຼາຍ ຄືໄດ້ເວົ້າໄດ້ຫຍັງແລ້ວລະ ກະດຽວຊິເອົາເງິນໃຫ້ທາງນ້ອງໂອຍໄວ້ຊື້ຢາສູບ ພີ່ນ້ອງເອີຍເນາະ. ໂອ້ ຢາຊື້ຢາສູບແບບວ່າ ບໍ່ໄດ້ອັນວ່າຫຼວງວ່າຫຼາຍເດ້ນ້ອງໂອຍ ເລັກໆນ້ອຍໆ ພໍໄດ້ເຈົ້າຊື້ຢາສູບ ໄດ້ຫຼາຍຊອງເຕີບຢູ່ເນາະ. ໄດ້ຫຼາຍຊອງເຕີບຢູ່ດອກ ເພາະວ່າອັນນີ້ເນາະ ບາງຄົນ FC ບາງຄົນເພິ່ນອາດຈະບໍ່ສະໜັບສະໜູນໃນການສູບຢາເນາະ ແ ແຕ່ວ່ານ້ອງເພິ່ນກໍບໍ່ໄດ້ວ່າຊາດຕິດຕໍ່ ຕິດຕໍ່ດອກພີ່ນ້ອງເອີຍ ຊອງໜຶ່ງລາວກໍສູບຕັ້ງວ່າສອງສາມມື້ ເວົ້າງ່າຍໆ ສູບຕາມຮີດສະຕາຍລາວ ລາວມັນຄົນແມນ ແບບວ່າ ເວົ້າງ່າຍໆວ່າ ຄ່ຳກິນເຂົ້າແລ້ວເຈົ້າສູບແບບນີ້ບໍ່? ແມ່ນ ຄົນແມນ ຂະໜາດທາງໄອ້ມຸດຍັງສູບເລື້ອຍກວ່າລາວເດ້ ຕາມເຮົາເບິ່ງ ດູກ່ອນ ດູ ແມ່ນ ລາວເປັນແມ່ເລີຍ ລາວຄົນແມນ ສູບຢາມັນກໍແມນ ໂດຍ ເພາະວ່າຊື້ອັນນ້ຳປັ່ນກໍຊື້ໃຫ້ກິນແດ່ແຫຼະ ມື້ພໍ່ມາ ແມ່ນ ແລ້ວກໍອັນຕັດຜົມອີກເນາະ ແມ່ນ ຊື້ເກີບອີກບັດນີ້ ໂອ້ ເບິດຫຼາຍເຕີບເດ້ເນາະ ນຳບໍ່ໂອຍກໍໄດ້ ຊື້ເກີບກໍເປັນແສນປາຍພຸ້ນ ແມ່ນ ແຕ່ເພິ່ນສອງຄົນໄລ່ຊື້ກິນນ້ຳປັ່ນ ບໍ່ ຕອນໄປຕັດຜົມນະ ຂ້ອຍຈອກໜຶ່ງກິນກັບບໍ່ບອດ ເປັນສາມຄົນໄລ່ກິນປະຂ້ອຍເນາະ ໂທດທ່ານ ລຸງໂບຍ ອັນນີ້ກໍຂອບໃຈທາງອັນຜູ້ໃຫຍ່ໃຈດີເດີ ທີ່ວ່າເພິ່ນບໍ່ອອກຊື່ເນາະ ເພິ່ນໃຫ້ຊື້ເກີບກັບເງິນໄວ້ຊື້ຢາສູບ ເພິ່ນວ່າເພິ່ນບໍ່ໄດ້ອັນນັ້ນຫຍັງຫຼາຍດອກ ຄົນ ມີແຕ່ວ່າຕ່າງປະເທດເພິ່ນບໍ່ໄດ້ນະ ແມ່ນໆ ຄົນລາວເຮົານີ້ແຫຼະ ແຕ່ວ່າເພິ່ນບໍ່ໄດ້ຄິດຫຍັງຫຼາຍ ມີແຕ່ວ່າຂໍໃຫ້ນ້ອງໂອຍນີ້ປັບປ່ຽນຕົວເອງນະ ກັບຜູ້ຫຼັກຜູ້ໃຫຍ່ຕອນນີ້ເພິ່ນກໍຍັງເບິ່ງຢູ່ ເບິ່ງເດີ ຂອບມຸກຂອບໃຈເພິ່ນຢູ່ນ້ອງໂອຍ ເອົາ ຂອບມຸກຂອບໃຈຫຼາຍເດີ ທີ່ເອົາເງິນມາໃຫ້ລູກ ຊື້ຢາສູບ ຊື້ຢາສູບ ຢາສູບ ເຮັດທຸກສິ່ງທຸກຢ່າງຫັ້ນແຫຼະ ໂດຍ ແລ້ວກໍໃຫ້ຢູ່ດີມີແຮງ ຄວາມເຈັບຢ່າຈະໄດ້ ຄວາມໄຂ້ຢ່າຈະມີ ມັນຍືນ ມັນຍືນ ສາທຸເນາະ ຂໍພຽງແຕ່ຈາກໃຈເນາະ ແມ່ນໆໆ ກໍບໍ່ໄດ້ອັນນັ້ນຫຍັງຫຼາຍດອກພີ່ນ້ອງ ເພິ່ນກໍວ່າທີມງານກໍຄ່ອຍບອກສອນນ້ອງ ໃຫ້ນ້ອງປັບປ່ຽນເປັນຄົນດີ ບໍ່ມີໃຜດອກທີ່ວ່າບໍ່ມີຜິດຈັກເທື່ອນະ ເພິ່ນວ່າ ຂະໜາດໂຕຜູ້ຫຼັກຜູ້ໃຫຍ່ເອງກໍຍັງມີບາດຜິດພາດ ເພິ່ນວ່າ ກະນີ້ແຫຼະພີ່ນ້ອງເອີຍເນາະ ໃນຄວາມດີຂອງເພິ່ນ ກະແນມຜິດແລ້ວ ລະຢ່າໄປກັບໄປເຮັດອີກເນາະ ແມ່ນໆໆ ຫຼາຍຄົນຢູ່ຜິດແຕ່ກ່ອນເນາະ ໂດຍ ແຕ່ເຮົາເປັນໄວລຸ້ນ ເຮົາກໍຍັງເຄີຍຄືກັນ ເຮັດແນວມັນບໍ່ດີ ລອງຜ່ານມາແລ້ວກໍແລ້ວໄປ ເຮົາຮູ້ມັນລະເດ້ ຂໍແຄ່ວ່າເຮົາມີສະຕິເນາະ ແມ່ນ ເຮົາລອງ ມີແຕ່ວ່າຕັ້ງໜ້າຕັ້ງຕາໃໝ່ບາດນີ້ ປ່ຽນເປັນຄົນໃໝ່ ຫາແຕ່ສິ່ງດີໆເຂົ້າມາ ຄຳວ່າຄຳຜູ້ຫຼັກຜູ້ໃຫຍ່ເຕືອນ ຫຼືວ່າຄຳ FC ເຕືອນ ເຮົາກໍຟັງເດີ ໂດຍ ຈັກໜ່ອຍ FC ບອກແນວໜຶ່ງ ໄປເຮັດແນວໜຶ່ງ ບໍ່ໄດ້ແຫຼະແບບນັ້ນ ບາງເທື່ອເຮົາເປັນຄົນດີ ຄົນໃນໝູ່ບ້ານນີ້ເຂົາກໍຢາກເອົາໄປເປັນລູກເຂີຍກໍມີເນາະ ແມ່ນ ໄຖໄຮ່ໄຖນາ ເພາະວ່າຕອນນີ້ຄືທາງນ້ອງໂອຍນະ ທີ່ວ່າທີ່ຜ່ານມາເນາະ ຂາດຄວາມອົບອຸ່ນ ອັນນີ້ຈັກໜ່ອຍຊິເວົ້າໄປຫຼາຍຈັກໜ່ອຍ ທາງພໍ່ຈ່ອຍລາວຊິຮ້າຍຂ້ອຍ ລາວຊິຄຽດ ທາງເອື້ອຍມຸດລາວຊິຮ້າຍຂ້ອຍ ຂາດຄວາມອົບອຸ່ນຍ້ອນຫຍັງ? ແມ່ນຢູ່ມີພໍ່ມີຫຍັງກະ ແຕ່ວ່າເຮົາບໍ່ໄດ້ຢູ່ນຳກັນເນາະ ບາງເທື່ອບາງທີນະ ການບອກກັນອັນນັ້ນມັນກະຕ່າງກັນຫັ້ນນະ ຄືນ້ອງໂອຍ ຄຳພໍ່ຊິໂທມາບອກ ກະບໍ່ມີໂທລະສັບເດ້ຊະ ການຕິດຕໍ່ ຫຼືວ່າສື່ສານ ມັນຢາກຍາກແດ່ພີ່ນ້ອງເອີຍເນາະ ຕໍ່ໄປເຮົາມີຢູທູບເບີ ມີທີມງານບອກນູ້ນນັ້ນນີ້ ແລ້ວກະມີພໍ່ມີຫຍັງ ມີເຟສພໍ່ເຟສຫຍັງ ເຈົ້າກະໂທຫຼິ້ນໂທຫົວນຳ ນຳເພິ່ນເນາະ ໂທຫຼິ້ນໂທຫົວນຳເພິ່ນຫັ້ນນະ ເພິ່ນຍິ້ມ ເພິ່ນຊິໄດ້ໂທລະສັບເນາະ ເປັນຂ້ອຍ ຂ້ອຍກໍຍິ້ມໄດ້ ໄດ້ສິ່ງທີ່ຕົວເອງຢາກໄດ້ເນາະ ແມ່ນໆໆ ອາລົມດີເດ້ໜຸ່ມໂອຍເຮົາມື້ນີ້ ເບິ່ງໄປເລື້ອຍໆ ພີ່ນ້ອງເອີຍ ເບິ່ງໄປເລື້ອຍໆ ຫຼາຍໆຄົນເພິ່ນກໍໃຫ້ກຳລັງໃຈຢູ່ ນ້ອງນຸ່ງກໍກັບເຂົ້າມາຢູ່ບ້ານດົງໝາກງຽວຄືເກົ່າ ຄົນຂະຫຍັນໜຸ່ມໂອຍ ເຮົາໄປຍໍບານປະຕອກປະຕູ ເພິ່ນຍໍຊ່ອຍບໍ່ຮະ? ແມ່ນແລ້ວ ຂ້ອຍກັບລາວໄດ້ຍໍເນາະ ບອກໃຫ້ເຈົ້າຖອຍລົດໄປໃກ້ໆ ກໍບໍ່ຖອຍລາວວ່າ ບ່າວບອດໄປໃສເນາະ ເພິ່ນຍັງບໍ່ມາວ່າ ເພິ່ນຍັງໄປເຮັດວຽກຢູ່ວ່າ ກະແຈໄປຢູ່ນຳບ່າວບອດ ບັດຊິວ່າໃຫ້ບ່າວດີຖອຍໄປກະ ເລີຍຫາມບໍ່ບາດນີ້ ຫາມກັບໜຸ່ມໂອຍ ໃຫ້ແນ່ໄດ໋ ເວົ້າງ່າຍໆວ່າ ຄົນກົ້ນເວົ້າເນາະ ແມ່ນ ບອກຫຍັງກໍລຸກບໍ່ລອງກອງແກງໄປໂລດ ແບບດຽວກັບພໍ່ຈ້ອຍໄດ໋ ພໍ່ຈ້ອຍກໍເປັນຄົນທີ່ວ່າບໍ່ຄ່ອຍປາກ ຫາກແຕ່ວ່າເວລາບອກນີ້ ຂ້ອຍໄດ້ໃຈຂ້ອຍຢູ່ ບອກໃຫ້ລາວລຸກໂລດໄດ໋ ພໍ່ເຈົ້າກໍໄດ້ ບໍ່ໄດ້ວ່ານັ້ນດອກ ເວລາເຮົາບອກເຮັດວຽກເຮັດຫຍັງນີ້ ບໍ່ ຂະໜາດນັ້ນ ຂົນດິນ ອັນປັບດິນ ອັນເຮືອນພໍ່ເຖົ້າລາວຫັ້ນກະ ຂ້ອຍໂທບອກຊື່ ປັບເດີເຈົ້າເດີວ່າ ຂ້ອຍໄປລາວເຮັດຮຽບຮ້ອຍ ໂບມນ້ຳໂບມຫຍັງໄປເຮັດຂະມຸກຂະມຸມ ກໍຄືວ່າບໍ່ສໍ້ຫຍັງຫັ້ນນະ ບໍ່ປາກ ແຕ່ວ່າເຮົາບອກແລ້ວລາວເຮັດໂລດປຶບປັບ ພໍ່ຂ້ອຍ ແຕ່ທີໜຶ່ງລາວບໍ່ໄດ້ປາກໃດ ແບບລາວກໍເຂັ້ມຢູ່ ລາງເທື່ອລາວກໍແບບຢາກຍິ້ມຢູ່ໃນໃຈນັ້ນນະ ແຕ່ຫາກອົມຍິ້ມໄປນະ ແບບຢາກຍິ້ມແດ່. ເອົາ ໂອເຄ ດຽວຂ້ອຍຊິໄດ້ຈົບຄລິບໄດ້ບາດນີ້. ໂດຍ ໂດຍ ເດີ ເອົາແລ້ວ ສະບາຍດີ. ສະບາຍດີ. ບ່າວລີຊິລົງລ່າງກ່ອນ ເພາະວ່າບ່າວລີຕ້ອງລົງກ່ອນໝູ່ ຢ້ານຄັນໄດຫັກ. ມີແຕ່ວ່າລາວຢາກນັ້ນຕິໜຸ່ມໂອຍ. ພີ່ນ້ອງເນາະ ຢາກເວົ້າຫຍັງກໍມີແຕ່ວ່າ ກໍຄືຕາມໜຸ່ມໂອຍເວົ້າຫັ້ນແຫຼະວ່າ ເລື່ອງເຮືອນເລື່ອງຊານນີ້ກໍແລ້ວແຕ່ຜູ້ທີ່ຕັດສິນໃຈ ແລ້ວແຕ່ຜູ້ເບິ່ງຜູ້ນັ້ນ ພີ່ນ້ອງ ວ່າແພງກໍແພງ ວ່າຖືກກໍຖືກເນາະ ກໍແລ້ວແຕ່ ແຕ່ວ່າໃນມຸມມອງຂອງເຮົາກໍ ຄວາມຄຸ້ມຄ່າກໍຊິປະມານໃດ ປະມານໃດ ກໍເຮົາກໍ ຄັນຊິເວົ້າຫຼາຍກໍຢ້ານ FC ບໍ່ມັກໄດ໋ ພີ່ນ້ອງເອີຍເນາະ. ໃຫ້ FC ຕັດສິນໃຈເອງເລີຍເນາະ. ຈັ່ງໃດກໍຢູ່ດີມີແຮງ ບາດນີ້ຊິໄດ້ຂໍໂຕກ່ອນເດີ ພີ່ນ້ອງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນອີກເທື່ອໜຶ່ງ ພີ່ນ້ອງເນາະ. ສະບາຍດີ.